ຫົກໜ່ວຍພັກພະແນກສຶກສາທິການ ແລະ ກິລາແຂວງຜົ້ງສາລີ ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2025 ຕອນບ່າຍຂອງວັນທີ 31 ກໍລະກົດ 2026 ນີ້ ທີ່ສະໂມສອນໂຮງຮຽນ ມສ ເທດສະບານແຂວງ ຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2025 ຂອງໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ພະແນກສຶກສາທິການ ແລະ ກິລາແຂວງຜົ້ງສາລີ ຄື ໜ່ວຍພັກບໍລິຫານ, ໜ່ວຍພັກວິຊາການ, ໜ່ວຍພັກໂຮງຮຽນ ມສ ເທດສະບານ, ໜ່ວຍພັກໂຮງຮຽນເຕັກນິກວິຊາຊີບແບບປະສົມ, ໜ່ວຍພັກໂຮງຮຽນ ມສ ສາມັນກິນນອນຊົນເຜົ່າ ແລະ ໜ່ວຍພັກສູນສຶກສານອກໂຮງຮຽນແຂວງ, ໂດຍການເປັນປະທານຂອງສະຫາຍ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງຜົ້ງສາລີ, ມີສະຫາຍ ຄຳເພັດ ຈິດປັນຍາ ກຳມະການພັກແຂວງ ຄະນະພັກຮາກຖານ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີບັນດາສະຫາຍຄະນະພັກຮາກຖານ, ຄະນະໜ່ວຍພັກ, ແຂກເຊີນ ແລະ ສະມາຊິກພັກເຂົ້າຮ່ວມ. ສະຫາຍ ຄຳເພັດ ຈິດປັນຍາ ກຳມະການພັກແຂວງ ຄະນະພັກຮາກຖານ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026. ໃນນີ້ໄດ້ສະຫຼຸບຕີລາຄາດ້ານດີດ້ານອ່ອນ, ສາເຫດ ແລະ ບົດຮຽນທີ່ຖອດຖອນໄດ້ໃນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນໃນ 1 ປີຜ່ານມາ. ຄະນະພັກຮາກຖານ ເຈັດສະຫາຍ, ເລຂາໜ່ວຍພັກ ຫົກສະຫາຍ, ຮອງເລຂາໜ່ວຍພັກ ຫົກສະຫາຍ, ຍິງສອງສະຫາຍ, ເຊິ່ງປະກອບມີ 10 ຂະແໜງການ ຄື ຂະແໜງບໍລິຫານການເງິນ, ຂະແໜງຈັດຕັ້ງພະນັກງານ, ຂະແໜງສະຖິຕິແຜນການ ແລະ ຮ່ວມມືກັບຕ່າງປະເທດ, ຂະແໜງກວດກາ, ປະເມີນຜົນ ແລະ ປະກັນຄຸນນະພາບ, ຂະແໜງການສຶກສາກ່ອນໄວຮຽນ, ຂະແໜງສາມັນສຶກສາ, ຂະແໜງວິທະຍາສາດ, ອາຊີວະສຶກສາ ແລະ ການສຶກສາຊັ້ນສູງ, ຂະແໜງການສຶກສານອກໂຮງຮຽນ ແລະ ຝຶກອົບຮົມວິຊາຊີບຂັ້ນພື້ນຖານ, ຂະແໜງພັດທະນາຄູ, ຂະແໜງກິລາກາຍະກຳ ແລະ ສິລະປະສຶກສາ, ມີສາມໂຮງຮຽນ ແລະ ສອງສູນທີ່ຂຶ້ນກັບ ເຊັ່ນ ໂຮງຮຽນເຕັກນິກວິຊາຊີບແບບປະສົມແຂວງ, ໂຮງຮຽນ ມສ ສາມັນກິນນອນຊົນເຜົ່າ, ໂຮງຮຽນ ມສ ເທດສະບານແຂວງ, ສູນ ICT ແລະ ສູນການສຶກສານອກໂຮງຮຽນ, ມີສະມາຊິກພັກທັງໝົດ 245 ສະຫາຍ, ຍິງ 135 ສະຫາຍ. ນອກນັ້ນ, ຕາງໜ້າຄະນະຈັດຕັ້ງແຂວງໄດ້ຜ່ານມະຕິຕົກລົງຄະນະບໍລິຫານງານພັກແຂວງເລກທີ 250/ຄພຂ ຜົ້ງສາລີ ວັນທີ 26 ພຶດສະພາ 2026 ວ່າດ້ວຍການອະນຸມັດມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025 ໃຫ້ກຽດຂຶ້ນມອບໂດຍສະຫາຍ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງຜົ້ງສາລີ ແລະ ຂຶ້ນຮັບໂດຍຕາງໜ້າຫົກໜ່ວຍພັກທີ່ຂຶ້ນກັບພະແນກສຶກສາທິການ ແລະ ກິລາແຂວງຜົ້ງສາລີ. ໂອກາດນີ້, ປະທານກອງປະຊຸມໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມຕື່ມອີກ.